ບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນທີ່ເຄົາລົບ ແລະ ຮັກແພງ. ຕອນນີ້ຄົມຢູ່ທີ່ເມືອງຕາໂອ້ຍ ແຂວງສາລະວັນ. ພໍດີຄົມເຫັນຊາວບ້ານເພິ່ນຍ່າງມາແຕ່ສວນ ກໍເລີຍຢາກເຂົ້າໄປຫຼິ້ນບ້ານເພິ່ນນະ. ໃນມື້ນີ້ຄົມຈະມາພ້ອມດ້ວຍຄອບຄົວເດ້ນີ້ ເພາະວ່າທີມງານເພິ່ນກະບໍ່ວ່າງວຽກເດ້ ບໍ່ແມ່ນບໍ່ສະບາຍ ເພິ່ນກະບໍ່ວ່າງວຽກ ບໍ່ວ່າຈະເປັນບ່າວໂນດ ຫຼື ຄຸຍ ຫຼືວ່າເຕີມຄົນດອຍ ເພິ່ນກະບໍ່ວ່າງເນາະ. ພໍດີຄົມບໍ່ມີໝູ່ ກໍເລີຍພາຄອບຄົວໄປນຳ. ເອົາ ເຮົາຈະເຂົ້າໄປຫຼິ້ນໃນໝູ່ບ້ານເພິ່ນ. ຈາກຂະໜົມລະ ຈາກຂະໜົມ. ພໍດີເພິ່ນມາແຕ່ໄຮ່ ຄືຄົມເວົ້າເດ້. ນີ້ເຮົາກໍຊິຈ່າຍຂະໜົມໃຫ້ເພິ່ນເນາະ. ອາກາດມັນຮ້ອນເນາະ. ເອົາ ຂໍໃຫ້ເພິ່ນອົມແດ່. ແຕ່ມາຢ່າໂຈຕະນາ ອາມາ ໂຈແຕ່ລໍ ໂຈແຕ່ລໍກັບໂຈແຕ່ສວນ. ເອົາ ຂະໜົມ ໂຈວິວາຍ ເພິ່ນວ່າມາແຕ່ເສຍຫຍ້າ ໂຈຈາໂດຍງາແວນລະ. ເພິ່ນເມືອກິນເຂົ້າຢູ່ບ້ານພຸ້ນ. ເອົາ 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 ໄມ່ກິນເລຍໆຊະ ເລນັງ ເຢີເລິງເຢີ ລູໃຈ ຈຳເຊ ໃຈມັນຮ້ອນ. ເຮົາວ່າຕອນແລງນີ້ກໍຊິກັບໄປເສຍບໍ່ ເພິ່ນວ່າແລ້ວແລ້ວ ເພິ່ນວ່າ. ອ້າວ ໃຊ່ໄງ ໃຈເລີເນີມ ກໍໃຊ່ໄງ ຢາຍາຕະ. ເຮົາຖາມວ່າຈັກມື້ແລ້ວເສຍ ຄືວ່າແລ້ວໄວ ສາມສີ່ມື້ແລ້ວ. ເອົາ ເອົາ ເນາະ ແກໄກ່ແມ່ມັນເນາະ. ຖາມວ່ານີ້ລູກເພິ່ນບໍ່ ເພິ່ນວ່າບໍ່ແມ່ນ ນີ້ລູກຜູ້ອື່ນເດ້ ລູກເພິ່ນເສຍແລ້ວ. ເອົາ ຈາກຂະໜົມລາມບໍ່ອະ. ນີ້ຄືວິຖີຊີວິດຊາວບ້ານ. ເກມອນກັນຍາປຸຕິ ເລຍາຕະຕິນອງ ຕະມັນແວລ ອາແລະ. ເຮົາຖາມເປັນຫຍັງຄືວ່າເຮັດເລົ້າເຂົ້າຢູ່ນອກບ້ານ ຄືວ່າເຮັດຢູ່ ຄືບໍ່ເຮັດຢູ່ໃນ ເພິ່ນວ່າ ອາແລະ ແປວ່າເມື່ອຍ. ຈະເປັນຄຳຕອບທີ່ຕະຫຼົກ ຄວາມເປັນຈິງກໍຄືເພິ່ນຢ້ານຜິດຮີດອີ່ຫຍັງຄະລຳ. ເອົາລະ ຂະໜົມ. ເພາະວ່າຕອນນີ້ບັນຍາກາດກໍປະມານ 11 ໂມງ ກໍຊິຫິວໆແດ່ຈັກໜ້ອຍ ພໍດີມືຄົມກໍສັ່ນແດ່ຈັກໜ້ອຍ ເວລາເອົາຂະໜົມໃຫ້ເພິ່ນ. ເອົາ ຢາກລອງລະຍາຊິ ຊິ ເຮົາຖາມວ່າຊິຕຳບໍ່ ຫຼືວ່າເອົາໄປສີ ເພິ່ນວ່າສີເດ້. ແນ່ນອນແຫຼະ ເຂົ້າບັກຫຼາຍໆນີ້ ຖ້າເອົາໄປຕຳນີ້ ໂອ້ຍ ມືມັນກໍຊິແຕກໝົດ. ເອົາ ເອົາມາ ເອົາມາຈຳຢວນຈຳຝາກນະ. ເຮົາວ່າ ເອົາ ບໍ່ໄດ້ມີຫຍັງຂອງຝາກຂອງຕ້ອນໃຫ້ເພິ່ນ. ເອີ ຍາຈີອາລກົງ ແລະ ນີ້ຍາ ໂຈແຕ່ລໍລະງ່າຍຕື້ ຈີອາລກົງປູເລຍເຫະ ເລະ ເຈຈາມັນດຶງເລີຍ. ເຮົາຖາມວ່າໄປເອົາແຮງກັບເຈົ້າບໍ່ ຫຼືວ່າແນວໃດ ເພິ່ນວ່າ ບໍ່ແລ້ວເນາະ ເມື່ອກິນເຂົ້າແລ້ວເລີຍບັດນີ້ວ່າຊັ້ນ. ນີ້ ອັນນີ້ຄືວິຖີຊີວິດຂອງຊາວບ້ານເພິ່ນເດ້. ເລົ້າເຂົ້າເພິ່ນເຮັດປະຢູ່ນອກ ບ້ານເຂົາເຈົ້າຢູ່ໃນພຸ້ນ ເນື່ອງຈາກວ່າຮີດຂອງແຕ່ລະບ້ານມັນກະບໍ່ຄືກັນ. ກໍເພາະສະນັ້ນ ເພິ່ນຕື່ນຕອນເຊົ້າ ຫຼັງຈາກກິນເຂົ້າກິນນ້ຳ ເພິ່ນກະຊິເອົາເຂົ້າໂຕນີ້ມາຕາກຢູ່ຕໍ່ໜ້າ ແລ້ວກະພໍດີຄືຍາດພີ່ນ້ອງຂອງເພິ່ນກະໄດ້ເຝົ້າໄດ້ບັດນີ້. ນີ້ຄືເຂົ້າແບບນີ້ ຄືແມ່ເຖົ້ານີ້ເພິ່ນກຳລັງເຝົ້າເຂົ້າ. ຈະແກ້ວລາຍະ ຕຸມອນີ້ງາໄກ່ງາແວ່ນລະວິງາໄກ່ເລີຍ. ເພາະວ່າບໍ່ເຫັນເດັກນ້ອຍ ວ່າຊິເອົາຂະໜົມໃຫ້ເດັກນ້ອຍ ມາຢູ່ໃນພຸ້ນແຫຼະເດັກນ້ອຍ. ຂອບໃຈ ຂອບໃຈ ຂອບໃຈ. ນົກສະຣໍເຕຍ ສະຣໍປີໃດສະຣໍນາ ສະຣໍນາ. ໂອ້ ອັນນີ້ຈະເປັນເຂົ້ານາເດ້ທຸກຄົນ. ເຮົາຄິດວ່າເຂົ້າໄຮ່ ເຂົ້ານາເພິ່ນ. ໂອ້ ແວລຍາ ເບຍງຕັບປະໃດ ເຢຍໜຶ່ງມາ ຫຼືຄຳມາ ເອເຈນ ຄຳມາ ກໍເພື່ອຂອງຕຸກ. ໂອ້ ບ້ານເພິ່ນນີ້ເຮັດນາຫຼາຍກວ່າເຮັດໄຮ່ ເພິ່ນເຮັດຢູ່ໄຮ່ ເຮັດໜ້ອຍດຽວພໍໄດ້ຮີດວ່າຊັ້ນຊະ ເຮັດຕາມຮີດຕາມຄອງເນາະ. ຖ້າບໍ່ມີໄຮ່ກໍບໍ່ຄື ມັນຕ້ອງມີຕາມຮີດຕາມຄອງຫັ້ນລະ. ອັນນັ້ນແຫຼະ ສະຣໍນາແຍະ ນະ ສະຣໍນາ. ອັນນີ້ຈະເປັນເຂົ້ານາເດ້. ພໍ່ເພິ່ນກະ ຫຼືວ່າຜົວຂອງປ້າເພິ່ນຜູ້ນີ້ ແມ່ເຖົ້າເພິ່ນຜູ້ນີ້ບໍ່ສະບາຍ 2 ປີແລ້ວບໍ່ສະບາຍວ່າຊັ້ນ. ໄອໝໍໄອ ໄອເກຍບັກຕົວນີ້. ອໍ ຈະເປັນແບບ ຈະເປັນບາດພາຍໃນພຸ້ນແຫຼະເນາະ ບໍ່ວ່າກະເພາະ ຫຼືວ່າລຳໄສ້ອີ່ຫຍັງສັກຢ່າງນີ້. ຢາເລະ ເລະຣາບ ໂຕເຊ ໂຕແຂກ ລະມາເລະຣາບ ໂອ້ ຊະມວຍເລະຣາບ. ອໍ ເພິ່ນໄປປົວຢູ່ຈົນຮອດຫວຽດ ຈົນຮອດພຸ້ນແຫຼະ ໂຮງໝໍ ບໍ່ວ່າຈະເປັນປາກເຊ ສາລະວັນ ຕາໂອ້ຍ ສະໝວຍ ກະບໍ່ດີເທື່ອ. ອ້າວ ຫວັງວ່າເທື່ອໜ້າເທື່ອໃນເພິ່ນກະຊິດີຂຶ້ນເນາະ. ເອົາໆໆ ນີ້ຊາວບ້ານເພິ່ນມາແຕ່ໄຮ່ແຕ່ສວນ ຈາກຂະໜົມລະ. ພໍດີເອົາຂະໜົມໃຫ້ຊາວບ້ານເພິ່ນເນາະ ຄົນລະກ້ອນສອງກ້ອນ. ຍາຍຄິດຢັບລະ ເອົາ ເອົາເຕາະ ເຢີລະ ຂອບໃຈ. ໂອເຄ ແຕ່ມາຢູ່ໂຈ ໂຈແຕ່ລວງ ມາແຕ່ນາ ອັນນີ້ ບາງຄົນກໍມາແຕ່ນາ ບາງຄົນກໍມາແຕ່ສວນ ບາງຄົນກໍມາ ຄືວ່າແຫຼະ ໄຮ່ເພິ່ນກໍເຮັດນ້ອຍເດ້ເນາະ ບໍ່ຫຼາຍ. ອັນນີ້ຄືແມ່ເຖົ້າ. ເອົາລະ ມາ ຈາແກ້ວລະມາ ເອົາມືໂຍນເດີ. ນີ້ ເພິ່ນກໍຊິອອງກະພາຈັ່ງຊີ້ເລີຍເດ້ ມີຟືນຕິດໂຕໄປນຳ. ເອົ້າ ບໍ່ຈາແກ້ວບໍ່? ເພິ່ນໄປເລີຍແຫຼະ. ຈາແກ້ວບອກວ່າກິນຂະໜົມ. ເອົາ ໂອເຄ ເບິດແຫຼະ. ອັນນີ້ຈະເປັນທີມງານດຽວກັນເມື່ອກີ້ນີ້. ທັງໝົດໃນໝູ່ບ້ານເພິ່ນກໍມີຮອດຢູ່ພຸ້ນໄດ໋ ເຫຼົ່າເຂົ້າເຂົາເຈົ້າຢູ່ນອກພຸ້ນໄດ໋. ໂອ້ ແຕ່ວ່າບ້ານເພິ່ນກະ ແຕ່ນີ້ກໍປະມານ 200 ແມັດເຂົ້າໄປໜຶ່ງ ໜ້ອຍໜຶ່ງນີ້ ກະບາງລະຫຼັງກໍເພິ່ນກໍຊິເຮັດແບບເສົາບົມບີນີ້ ຫຼືວ່າເສົາບົມ ບໍ່ແມ່ນບົມບີ. ເບິ່ງແກ້ວມາແລ້ວໂຫ້ຍ. ເຮົາຖາມວ່າຈັບໄດ້ບໍ່ ເພິ່ນວ່າບໍ່ເປັນຫຍັງ. ນີ້ ຖ້າເຮັດແບບນີ້ກໍຄືປອດໄພປວກມັນຊິກິນ ຫຼືວ່າປະມານນີ້ນະ. ໜູມັນກໍຂຶ້ນໄດ້ຢູ່ ແຕ່ວ່າປອດໄພເລື່ອງປວກນີ້ແຫຼະ ໃຊ້ໄດ້ດົນ ກຸ້ມດົນ. ຖ້າເພິ່ນໃສ່ເສົາໄມ້ນີ້ກໍເສົາແບບໄມ້ທີ່ແກ່ນຄັກໆ ອັນນີ້ ນັ້ນນີ້ ອັນນີ້ຄືເລົ້າເຂົ້າຂອງຊາວບ້ານ ນີ້ ເສົາເພິ່ນ ບາງຄົນກໍໃສ່ແບບເສົາປູນນີ້. ເອີຍ ເອົາຈາແກ້ວ ຈາຂະໜົມ ຈາແກ້ວກໍວ່າເອົາ ເອົາ ເອົາ. ອີ່ໝໍນາກາເດ້ງເຮີ ອົມຊະ ອົມຊະ ຕຽງຕຸກີລັງຢາ ຕຽງຕຸກີ. ຖາມເປັນໄດ້ຄືວ່າ ອັນມີກະດົງຟັດເຂົ້າ ເພິ່ນວ່າຟັດເຂົ້າຢູ່ພຸ້ນແຫຼະ ເພາະວ່າມັນມີເລົ້າເຂົ້າຂອງຊາວບ້ານຢູ່ນອກພຸ້ນແຫຼະ ເພິ່ນຟັດແລ້ວກໍຕາກຢູ່ພຸ້ນເລີຍ. ອ້າວ ຈາແກ້ວ ຈາແກ້ວ ເອົາໃຫ້ຊາວບ້ານເພິ່ນ. ອ້າວ ຂອບໃຈ. ບໍ່ເປັນຫຍັງ ຂອບໃຈຄືກັນ. ອ້າວ ໂອເຄ ຈາແກ້ວໄຫວ້ລະໝໍອາ. ໃຈ. ກິນເນົາເກຍຊະຣອນຍາ ຕຸກິນເລີຍບົນເນົາເກຍ ເລີຍອະນັງໂຕນັງ. ເຮົາຖາມວ່າຜູ້ໃດລະຊິເຝົ້າເຂົ້າເພິ່ນ ຕາກປະຢູ່ນອກ ເພິ່ນວ່າບໍ່ມີແລ້ວ ເອົາເມືອໝົດແລ້ວວ່າຊັ້ນ. ເອົາ ເອົາ ນີ້ຄືວິຖີຊີວິດຊາວບ້ານ ບ້ານເຂົາເຈົ້າຢູ່ໃນພຸ້ນແຫຼະ. ດຽວເຮົາຊິຍ່າງໄປຫຼິ້ນໝູ່ບ້ານເພິ່ນເດ້. ອັນນີ້ຄືຢູ່ນອກໜ້ອຍໜຶ່ງ ມາເບິ່ງ ພໍດີເຮົາຂີ່ລົດແລ້ວເຮົາເຫັນຊາວບ້ານເພິ່ນ. ອັນນີ້ໄດ້ຢູ່ປະມານ 50 ຫຼື 30-40 ຫຼັງຄາເລີຍເດ້ ເລົ້າເຂົ້າກໍປະມານ 30-40 ຄອບຄົວ ກໍຍັງມີອີກຢູ່ຂ້າງໃນພຸ້ນ ກໍຍັງຫຼາຍ. ເອົາ ທຸກຄົນ ສຳລັບເຮົາໄດ້ເຫັນວິຖີຊີວິດຊາວບ້ານເພິ່ນຕອນທ່ຽງເນາະ ຕອນນີ້ຈະເປັນຕອນທ່ຽງ ຄືເວົ້າແຫຼະ ບາງຊົນນະບົດ ແລ້ວກະບາງບ້ານບາງເມືອງ ກະເຮົາໄປ ກະບັນຍາກາດຮ້ອນ ແລ້ວກະບາງບ້ານກະຝົນຕົກ ມີແຕ່ລະດູໜາວຕະຫຼອດປີ. ຄືໝູ່ບ້ານເພິ່ນນີ້ກະຊິວ່າຕົກຫຼາຍ ຫຼືວ່າຮ້ອນຫຼາຍກໍບໍ່ ແຕ່ພໍດີຢູ່ໄດ້ເນາະ ຫຍ້າຫຍັງກໍຍັງຂຽວງາມ ຍັງງາມໆເລີຍເນາະ ຕົ້ນໄມ້ຫຍັງກໍຂຽວໆ ທ້ອງຟ້າກໍອ່ອນໆຢູ່. ເອົ້າ ສຸດຍອດຫຼາຍ ສຸດຍອດຫຼາຍ ນີ້. ອັນນີ້ຄືວິຖີຊີວິດຊາວບ້ານເພິ່ນນີ້. ພໍດີເຮົາເຫັນເດັກນ້ອຍ ເຂົາເຈົ້າໜ້າຈະເອົາໜໍ່ໄມ້ນີ້ ພໍດີເດ້ ຊິໄດ້ເອົາຂະໜົມໃຫ້ເຂົາເຈົ້ານີ້. ນີ້ ຍາຕະແຕະນັງ ຍາຈ້າ ຍາຈ້າ. ເຮົາຖາມວ່າ ອັນເຮັດຂາຍບໍ່ ຫຼືວ່າເຮັດເອົາເມືອກິນມື້ແລງ ຫຼືວ່າກິນເອງ? ໂອ້ຍ ອາບັງເໝືອນວ່າບັງແຫຼະ ບັງແຫຼະ. ຈະເປັນໜໍ່ໄມ້ໄລ່ນີ້. ໂອ້ໂຫ ສຸດຍອດ ທີ່ກຳລັງອອກມາໃໝ່ໆນີ້ທຸກຄົນ. ຜັກຂະແຍງແກງໜໍ່ໄມ້ ຄືຕາມພາສາເພິ່ນເວົ້າເດ້ ສຸດຍອດເລີຍນີ້. ເລະຍາແຕະເນາະ ເລະຍາແຕະ. ເຮົາຄືວ່າເພິ່ນຊິຂາຍວ່າຊັ້ນ ຂາຍບໍ່ ຂາຍບໍ່ ເພິ່ນວ່າບໍ່. ນີ້ ເຈົ້າກໍບໍ່ຂາຍບໍ່ລະ? ເລະຂາຍ ເລະຂາຍກໍບໍ່ຂາຍຫັ້ນແຫຼະນີ້. ເອີຍ ຄິດວ່າເພິ່ນຊິຂາຍແລ້ວເມືອກິນ ນີ້ ຂາຍໄໝ? ຂາຍບໍ່? ບໍ່ຂາຍ. ເພິ່ນຊິກິນຕອນແລງເນາະ. ພໍດີຈັກໜ້ອຍເມືອໃຫ້ພໍ່ແມ່ ພໍ່ແມ່ວ່າ ໂອ້ຍ ບໍ່ເຫັນແລ້ວໜໍ່ໄມ້ ແລ້ວແຫຼະ. ອັນນີ້ຄືວິຖີຊີວິດຊາວບ້ານເພິ່ນ ເພິ່ນເອົາແຕ່ສຽມໄດ້ເຫຼັ້ມດຽວນີ້ ໄປຊອກໜໍ່ໄມ້ໄດ້ເສີຍເນາະ. ພໍດີເຫັນເດັກນ້ອຍແຫຼະ ຈາກຂະໜົມແກະເລະ ພໍດີຍັງໜ້ອຍດຽວຂະໜົມອ້າຍ ແຕດແຕດແຕດ ພໍດີຍັງໜ້ອຍດຽວຂະໜົມເຮົາທຸກຄົນ ຊິຈ່າຍໃຫ້ເດັກນ້ອຍ. ຢ້ານວ່າບໍ່ພໍ ເຮົາເອົາພຸ້ນລະກ່ອນແລ້ວບັດນີ້. ເອົາລະ ເອົາພຸ້ນລະກ່ອນ. ອ້າວ ນີ້ເດັກນ້ອຍກໍຕາແພງ ຍັງບໍ່ທັນໄດ້ເຂົ້າໄປຮອດໃນ ຂະໜົມເຮົາເບິດກ່ອນແລ້ວ. ເຢ້ຽມ ເອີຍ ອ້າວ ກັນເລີຍ. ເອົາລະໝໍອາ ນີ້ ເອີຍ ເອົາລະ ເອົາ ເອີຍ ນີ້ຄືວິຖີຊີວິດຊາວບ້ານ. ເດັກນ້ອຍຕາແພງ ຕາແພງທຸກຄົນ. ຈະແກ້ວລະມາ ຖາມວ່າມາແຕ່ໃສປະ ເພິ່ນວ່າມາແຕ່ໄຮ່. ເພິ່ນເລີຍເອົາຂະໜົມ ໂບນນະບັງ ຈະໄຫວ້ຊວນ. ເຮົາຖາມໄດ້ບໍ່ໜໍ່ໄມ້ ເພິ່ນວ່າບໍ່ໄດ້ ມາແຕ່ເສຍຫຍ້າສວນເພິ່ນ. ກໍນີ້ຕົງໂບນເວຍບັງອະບາຍ ແຊະເພລເນາະ. ຖ້າມີແລ້ວຊິຂໍຊື້ນຳເພິ່ນ ເພິ່ນວ່າບໍ່ໄດ້ ເພາະວ່າເສຍຫຍ້າ. ແມ່ນແຫຼະ ເດັກນ້ອຍພໍດີຍັງຢູ່ເນາະ ຂະໜົມເຮົາເອົາໜ້ອຍດຽວນີ້. ຈາແກ້ວເນາະ ຈາຂະໜົມ. ອ້າວ ເອົາມາ ມີກຸຍ ເອົາມາ. ອໍ ກໍນີ້ຕົວບັງແຊະເພລ ຢ່ານັ່ງ ເອີຍ ຮ້ອນໆນີ້ເນາະ ພໍໄດ້ກິນ. ເອົາມາ ວິຖີຊີວິດຊາວບ້ານກະພາລູກພາຫຼານໄປໄຮ່ໄປສວນເດ້ ປະມານນີ້ໄດ໋ນີ້. ເວລາໄປສວນໄປນາກະບໍ່ຂາດລູກບໍ່ຂາດຫຼານ ພາໄປນຳ. ຈາແກ້ວອາຍະ ຕົວມາແມ່ປ້ອຍອະ ກໍໄປຈອງໂປຍ ໄປຈອງໂປຍ. ເພິ່ນຊິໄປຈູດອັນນ່າ ໄມ້ທີ່ເສດເຫຼືອອັນນ່າ ຢູ່ໄຮ່ເພິ່ນ. ຄົນເຖົ້າບໍ່ມີຜົວ ບໍ່ມີຜົວ. ບໍ່ມີຜົວ ຜົວຕາຍປະແລ້ວ. ບໍ່ແມ່ນປະໄດ້ເສຍ. ຮະ? ເສຍ. ເອົາແຫຼະ ບໍ່ແມ່ນຕາຍປະ ແຕ່ວ່າເສຍ ເພິ່ນວ່າ. ເອົາ ມີຄົນລ້ຽງ ແນ່ເນາະ. ບໍ່ແມ່ນຜົວຕາຍປະເນາະ ແຕ່ວ່າຜົວເສຍແລ້ວ. ເພິ່ນຢູ່ໃສລະເສຍ ເພິ່ນໄປຢູ່ໃສ? ຢູ່ເຮືອນ. ເພິ່ນຢູ່ເຮືອນບໍ່? ເອົາແຫຼະ ເອົາ ເປັນຕະຫຼົກອີກແລ້ວ. ເກນະປະ ບໍ່ຄືເດ ປະຣຽນກີແກຈະວ່າ ງ່າຍບໍ່ປະແຍງ. ອ້າວ ເມື່ອຍຈຳໂຍນບໍ່? ບໍ່ຢາກກຳໄມ. ເພິ່ນວ່າເອົາໃຫ້ເງິນຄຳກໍບໍ່ ເຮົາວ່າບໍ່ມີແຫຼະ. ໜຶ່ງແກ້ວເກໂບນ ພະເຕີ ໜຶ່ງຕະຫຼົກໄປໂຕປີໜຶ່ງ. ເຮົາວ່າບໍ່ມີເງິນຄຳ ໄດ້ແຕ່ເຂົ້າໜົມຫັ້ນແຫຼະ. ອັນມານະ ຍົກແກ້ວກະນາງເບຍເນາະ ກະນາວີ ກະນາວີ ເອີຍ ໄມ້ລອຍໝອດງະເວລະ ເດີ. ພໍດີໄປເດ ແມ່ເຖົ້າເພິ່ນວ່າຄືບໍ່ເຂົ້າໄປໃນ ເພາະວ່າຈັກໜ້ອຍ ບາງທີເຮົາຊິໄດ້ເຂົ້າ ບາງທີກໍບໍ່ໄດ້ເຂົ້າ ເພາະວ່າເນື່ອງຈາກວ່າເຄື່ອງຂອງຝາກໃຫ້ຕ້ອນໃຫ້ໃນຊາວບ້ານເພິ່ນກໍເບິດແຫຼະເນາະ ກໍເບິດຈົບຢູ່ນີ້ແຫຼະ. ແມ່ເຖົ້າເພິ່ນໄປແລ້ວຕະຫຼົກ ຕະຫຼົກ. ເອົາ ທຸກຄົນ ກໍຕ້ອງຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນໃນໝູ່ບ້ານເພິ່ນ ແຕ່ວ່າເຮົາຍັງບໍ່ທັນໄດ້ເຂົ້າໄປໃນເນາະ ເນື່ອງຈາກວ່າເຮົາບໍ່ມີເຂົ້າໜົມຫຼາຍເນາະ. ເຮົາຕ້ອງເຂົ້າໄປໃນນີ້ ຫວັງວ່າເດັກນ້ອຍນີ້ເຂົາເຈົ້າຫຼາຍຄົນຢູ່ ຂະໜາດເຮົາຢູ່ນອກ ມື້ໜຶ່ງເຂົາເຈົ້າມາ ເຂົາເຈົ້າມາພໍດີ ເຮົາເຂົ້າໜົມບໍ່ມີ ລະກະບັດແລ້ວເຮົາຈະເຂົ້າມາອີກ ເຮົາຕ້ອງໄປຊອກຊື້ເຂົ້າໜົມກ່ອນ ເຂດໃກ້ໆນີ້ເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາກຫຼາຍທີ່ເຮົາໄດ້ເຂົ້າມາຫຼິ້ນມາທ່ຽວມາຮັບຊົມວິຖີຊີວິດຊາວບ້ານເພິ່ນເນາະ. ໃນໝູ່ບ້ານນີ້ກໍຈະເປັນໝູ່ບ້ານຕຸງໂກງໄດ໋. ເອົາ ຂໍອວຍພອນທຸກຄົນຢູ່ດີມີແຮງເດີ ໄວ້ພົບວິດີໂອຖັດໄປໃນມື້ອື່ນຕອນແລງຄົນ ຫຼືວ່າຕອນໃດທີ່ທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນເນາະ. ກໍຢ່າລືມກົດໄລກົດແຊ ກົດຕິດຕາມຊ່ອງຄົມພາວາໂດ ເພື່ອເປັນກຳລັງໃຈໃຫ້ລູກຫຼານໃຫ້ຄົມເນາະ. ເອົາ ສຳລັບຄລິບວິດີໂອນີ້ກໍຂໍສິ້ນສຸດພຽງເທົ່ານີ້. ບາຍບາຍທຸກຄົນ.